ຄືທີມງານບ່າວຕຽງເພິ່ນມາເຮັດເຮືອນຢູ່ແລ້ວ ຫຼັງຈາກເຮັດເຮືອນແລ້ວ ນ້ອງຊິໄປທາງວຽງບໍ່ ຫຼືວ່າຊິຫາງານຢູ່ບ້ານເຮົານີ້? ຊິຫາງານແຖວໃກ້ໆ. ແປວ່າຢາກຫາງານແຖວໃກ້ໆບໍ່? ແມ່ນ. ແປສະແດງວ່ານ້ອງບໍ່ຢາກກັບແລ້ວບໍ່? ໄປພຸ້ນ ຫຼືວ່າຢາກກັບອີກ? ຄັນວ່າບໍ່ມີງານແຖວບ້ານກໍຊິກັບ. ເນາະ ເຄີຍກິນບໍ່ປາທູນີ້? ເຄີຍກິນບໍ່? ກໍໜ້າຈະເຄີຍແຫຼະ ເພາະວ່າ ເຄີຍ ກໍໄອ້ຕິ່ງທອງກໍເຄີຍຊື້. ກຳລັງເຄີຍ. ກຳລັງເຄີຍນີ້ບໍ່? ອໍ ນ້ອງເດີນກັບນ້ອງເດັ່ນ ສອງອ້າຍນ້ອງ ເປັນລູກກຳພ້າກຳພ້ອຍ ຂາດພໍ່ຂາດແມ່ໄປເໝິດເລີຍ ແບບວ່າງ່າຍໆກໍຄືທີ່ດິນນີ້ນະ ທີ່ດິນທີ່ຢູ່ກໍບໍ່ມີເນາະ ງ່າຍໆ ມີຜູ້ໃຫຍ່ໃຈບຸນເພິ່ນ ທັງບ່າວຕຽງທອງເພິ່ນມາຊ່ວຍເຫຼືອ. ບັດນີ້ນ້ອງເດີມເດ້ ນ້ອງເດີມເດ້ ເອີ້ນບ່າວຕຽງທອງແນວໃດ? ອ້າຍຮັກ. ເອີ້ນວ່າອ້າຍຮັກບໍ່? ແມ່ນ. ອໍ. ສະບາຍດີເດີພໍ່ແມ່ພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ບ່າວໂກກໍມາຢູ່ທີ່ບ້ານຜາລີງ ເມືອງທ່າແຕງ ແຂວງເຊກອງເນາະ. ມື້ນີ້ເອງກໍບ່າວໂກມາກັບທີມງານບ່າວຕຽງທອງ ຫຼັງຈາກທີ່ວ່າເຮົາເດີນທາງມາແຕ່ເມືອງກະລຶມ ໂທ້ ເຮົາຢູ່ຫັ້ນກໍສອງຄືນພຸ້ນເນາະ ສອງຄືນ ແຕ່ວ່າເຮົານອນຢູ່ເມືອງຕາໂອ້ຍ ຫ່າງຈາກເມືອງຕາໂອ້ຍໄປຫາໝູ່ບ້ານໄຟໄໝ້ ປະມານ 85 ກິໂລເນາະ. ໂທ້ ຂີ່ລົດເບິດມື້ເລີຍ. ຜູ້ໃດວ່າຢາກມາ ໄປຫາໝູ່ບ້ານໄຟໄໝ້ ບອກເລີຍວ່າເບິ່ງຄລິບບ່າວໂກ ເບິ່ງຄລິບບ່າວໂກ ເພາະວ່າບ່າວໂກຖ່າຍທຸກມຸມ ຫຼືວ່າທຸກຊັອດເລີຍເນາະ. ໂທ້ ແລ້ວກະອາກາດກະປ່ຽນເດີ ອາກາດຂອງທາງນັ້ນກະປ່ຽນ ທາງນີ້ກະປ່ຽນ ເພາະວ່າມື້ນີ້ເອງກະ ຫຼັງຈາກທີ່ວ່າເຮົາເດີນທາງມານີ້ເນາະ ມາຫານ້ອງເດີນກັບນ້ອງເດັ່ນເນາະ ແມ່ນບໍ່? ນ້ອງເດັ່ນຢູ່ບ້ານອາລີງມາແມ່ນບໍ່? ແມ່ນບໍ່? ບ້ານອາລີງເນາະ ເມືອງທ່າແຕງ ແລ້ວກະໄດ້ຍິນວ່າບ່າວຕຽງວ່າໃຫ້ບ່າວໂກຫາງານໃຫ້ນ້ອງເດັ່ນແມ່ນບໍ່? ແມ່ນ. ເອົາ ບາດນີ້ເຮົາຢາກຖາມວ່າ ເຈົ້າໄປເຮັດວຽກຢູ່ວຽງພຸ້ນ ເງິນເດືອນເດືອນລະເທົ່າໃດເຂົາໃຫ້? ເດືອນໜຶ່ງລ້ານແປດ. ລ້ານແປດ. ໂດຍ. ລ້ານແປດ ຕົກຢູ່ທາງເງິນໄທເຮົາປະມານຢູ່ 3000 ບາດ ພີ່ນ້ອງເອີຍ. ແຕ່ວ່ານາຍຈ້າງກະດີຢູ່ບໍ່? ດີ. ລາວກະເຄີຍຮ້າຍເຄີຍວ່າຢູ່ບໍ່ ນາຍຈ້າງ? ບໍ່ເຄີຍ. ບໍ່ເຄີຍເລີຍ. ເພາະວ່າກຳລັງມາໃໝ່. ໂອ້ ກຳລັງມາໃໝ່. ເອົາ ນ້ອງໄປແຕ່ບ້ານນີ້ ໄປຢູ່ຫັ້ນໄດ້ລະບໍ່ເດືອນໜຶ່ງ? ໄດ້ເດືອນປາຍ. ເດືອນປາຍ. ກໍໄດ້ເດືອນປາຍເນາະ. ແຕ່ກ່ອນນີ້ນ້ອງຢູ່ບ້ານນີ້ ນ້ອງເຮັດວຽກອີ່ຫຍັງແດ່? ປູກມັນ. ປູກມັນ. ອໍ ປູກມັນແລ້ວກໍເຮັດໄຮ່ວ່າຊັ້ນ. ເຮັດໄຮ່. ເຮັດໄຮ່ກໍເຮັດ. ແມ່ນ. ນາບໍ່? ນາເດ້ ເຮັດບໍ່? ນາບໍ່ມີ. ນາບໍ່ມີ. ຕາກ້ອງຫຍັບມາໃກ້ໆກໍໄດ້. ໂອເຄ ສ່ຳນີ້ກໍໄດ້. ບ່າວຕູນເດີ ຕາກ້ອງເດີ ພໍ່ແມ່ພີ່ນ້ອງເອີຍ. ບັດນີ້ນ້ອງໄປເຮັດວຽກຢູ່ພຸ້ນຫັ້ນ ເຂົ້ານ້ຳຕຳປາເດ້ ເປັນຈັ່ງໃດ? ນ້ອງຖືຈາກບ້ານບໍ່ ຫຼືວ່ານາຍຈ້າງ ກິນນຳນາຍຈ້າງ ຫຼືວ່າຖືແຕ່ບ້ານ? ກິນນຳເຂົາ ກິນແຕ່ ໄດ້ແຕ່ຕອນທ່ຽງ. ອໍ ກິນແຕ່ໄດ້ຄາບໜຶ່ງ. ແມ່ນ. ອໍ ແມ່ນພີ່ນ້ອງເອີຍ ກິນໄດ້ຄາບໜຶ່ງ ສະແດງວ່າຄາບເຊົ້ານີ້ແມ່ນວ່າຂອງເຮົາເອງ. ແມ່ນ. ແລ້ວກະຄາບທ່ຽງແມ່ນວ່ານາຍຈ້າງໃຫ້. ແມ່ນ. ຄາບແລງກະຂອງເຮົາ. ແມ່ນ. ອໍ ໂທ້ ພີ່ນ້ອງເອີຍ ເງິນເດືອນລ້ານແປດບໍ່? ແມ່ນ. ອໍ ເງິນເດືອນລ້ານແປດ ຖ້າວ່າເຮົາ າງຝັ່ງໄທກໍປະມານຢູ່ 3000 ບາດເດີ ພໍ່ແມ່ພີ່ນ້ອງເອີຍ. ບັດນີ້ນ້ອງໄປຢູ່ພຸ້ນກະໝູ່ຄູ່ເດ້ ມີຫຼາຍບໍ່? ມີສອງສາມຄົນ. ແລ້ວກະຜູ້ແຊຜູ້ສາວເດ້ ນ້ອງກໍລົມຢູ່ບໍ່? ບໍ່. ບໍ່ໄດ້ລົມເລີຍ. ແມ່ນ. ນ້ອງກະໃຊ້ໂທລະສັບຢູ່ບໍ່ ຫຼືວ່າບໍ່ໄດ້ໃຊ້? ໃຊ້. ໂອ້ ໃຊ້ຢູ່. ແມ່ນ. ພໍໄດ້ເບິ່ງຂ່າວໆເນາະ. ແມ່ນ. ພໍໄດ້ເບິ່ງຂ່າວໆ ພີ່ນ້ອງເອີຍ ແລ້ວກະພໍໄດ້ຫຼິ້ນຮູ້ທາງອອນລາຍເນາະ. ນີ້ແຫຼະພີ່ນ້ອງ ນ້ອງຂອງນ້ອງດິນ. ວັນນີ້ເລື່ອງທາງນັ້ນກະຜ່ານໄປເນາະ ແລ້ວກະອ້າຍຊິຖາມອີກວ່າ ນ້ອງມາຢູ່ບ້ານແລ້ວ ຄືທີມງານບ່າວຕຽງເພິ່ນມາເຮັດເຮືອນຢູ່ແລ້ວ ຫຼັງຈາກເຮັດເຮືອນແລ້ວ ນ້ອງຊິໄປທາງວຽງບໍ່ ຫຼືວ່າຊິຫາງານຢູ່ບ້ານເຮົານີ້? ຊິຫາງານແຖວໃກ້ໆ. ແປວ່າຢາກຫາງານແຖວໃກ້ໆບໍ່? ແມ່ນ. ກໍສະແດງວ່ານ້ອງບໍ່ຢາກກັບແລ້ວບໍ່? ໄປພຸ້ນ ຫຼືວ່າຢາກກັບອີກ? ຄັນວ່າບໍ່ມີງານແຖວບ້ານກໍຊິກັບ. ເພາະວ່າບໍ່ມີງານແຖວບ້ານເຮົານີ້ເນາະ. ແມ່ນ. ກໍຊິກັບເມືອວຽງຄືນ. ແມ່ນ. ພໍ່ແມ່ພີ່ນ້ອງເອີຍ ກະຈາກນີ້ໄປຫາວຽງກໍປະມານ 700 ໂລພຸ້ນໃດ໋ ບໍ່ແມ່ນງ່າຍໆໃດ໋ 700 ກິໂລພຸ້ນໃດ໋ ແຕ່ທ່າແຕງໄປຫາວຽງພຸ້ນ. ຂີ່ລົດຄາບດຽວເລີຍເນາະ ແມ່ນບໍ່? ຄືຕໍ່ລົດເມນີ້ຈາກທ່າແຕງນີ້ໄປຮອດວຽງເລີຍ ບໍ່ໄດ້ສອງຕໍ່ເນາະ. ວັນນີ້ເລື່ອງງານ ຄືຕາມບ່າວຕຽງເພິ່ນວ່າ ໃຫ້ບ່າວໂກຫາງານໃຫ້ນ້ອງເດັ່ນ. ບັດນີ້ງານທີ່ນ້ອງຖະໜັດເດ້ ວ່ານ້ອງຢາກເຮັດວຽກອີ່ຫຍັງ ງານອີ່ຫຍັງ? ງານເສີບ ແລ້ວກໍລ້າງຖ້ວຍ. ແລະ ແບບວ່າງານປີ້ລົດເດ້ ແປວ່າປີ້ລົດນີ້ກໍໄດ້ບໍ່? ຂຽນປີ້ລົດ ຈົດປີ້ລົດຫັ້ນນະ ໄດ້ບໍ່? ແບບນັ້ນ. ໄດ້. ອໍ ແບບ ລປພ ເດ້? ລປພ ບໍ່ຢາກກະປານໃດ. ໂອ້ ແບບວ່າເລື່ອງນີ້ເຮົາກໍຮູ້ເນາະ ພີ່ນ້ອງເນາະ ເລື່ອງຫຸ່ນຫ້ອຍຂອງນ້ອງກະໂຕນ້ອຍໆບາງໆ ບັດວ່າເຈີຜູ້ໃຫຍ່ກວ່າ ໄປໃສ່ຊຸດ ລປພ ໄປເວົ້າວ່າ ເອີຍ ເອີຍ ຈອດໝ່ອງນີ້ ຜູ້ດີ ກໍຊິວ່າມີສິດຫຍັງເຈົ້ານະ ເຂົາວ່າ ຄືແບບວ່າງ່າຍໆກໍຄືຄົນເຮົາມັນຕ່າງກັນເນາະ ພໍ່ແມ່ພີ່ນ້ອງ ມັນຕ່າງກັນ ການເວົ້າການຈາກໍຕ່າງກັນ. ບັດນີ້ຄືອ້າຍວ່າຊິຫາງານ ຄືວ່າຈະໃຫ້ບ່າວໂກຫາງານ ງານທີ່ອ້າຍໃຫ້ນ້ອງຮູ້ ກໍຄືງານເສີບ ເປັນເຄື່ອງດື່ມບໍ່ ອາຫານບໍ່ນະ ນ້ອງຊິລອງເຮັດບໍ່? ຊິລອງເຮັດ. ເພາະວ່າຢູ່ທ່າແຕງຫັ້ນເນາະ ພໍ່ແມ່ພີ່ນ້ອງເອີຍ ບ່າວໂກກໍເຄີຍຢູ່ທ່າແຕງມາກ່ອນເນາະ ແລ້ວກໍຢູ່ ບ່າວໂກກໍເຄີຍເຮັດງານ ງ່າຍໆ ເຄີຍເຮັດງານຢູ່ຮ້ານເສີບ ໝ່ອງທີ່ວ່າບ່າວໂກເຄີຍເຮັດມາກ່ອນເນາະ ເຄີຍເຮັດງານນຳເຂົາ ເງິນເດືອນກະບໍ່ທັນຮູ້ຕອນນັ້ນ ເລື່ອງເງິນເດືອນກະຍັງບໍ່ທັນຮູ້ເດີ. ບັດນີ້ບ່າວໂກກໍເຄີຍເຮັດງານຢູ່ຫັ້ນ ແລ້ວກະອອກມາເຮັດຢູທູບເນາະ ກະທາງຢູທູບບ່າວໂກເອງກະບໍ່ໄດ້ໄດ້ຫຼາຍຫຼວງປານໃດດອກ ແຕ່ວ່າກະພໍກິນພໍໃຊ້ນີ້ແຫຼະ. ແລ້ວກະບັດນີ້ ຄືນ້ອງວ່າຢາກໄປເຮັດຢູ່ແຖວບ້ານເຮົາ ບ່າວໂກກໍຊິລອງຫາງານ ງານເສີບ ເພາະວ່າມັນມີຮ້ານອາຫານ ຫຼືວ່າຮ້ານເຄື່ອງດື່ມເນາະ ພໍ່ແມ່ພີ່ນ້ອງເອີຍ ຢູ່ທ່າແຕງເຮົາເປັນຮ້ານອ້າຍຮັກເນາະ ອ້າຍຮັກກັບບ່າວໂກນີ້ແຫຼະ ເພາະວ່າບ່າວໂກເຄີຍສະໜິດກັບລາວຫັ້ນນະ ວ່າຊິຫາງານໃຫ້ນ້ອງ ຊິລອງເບິ່ງ ແລ້ວກະຊິແນະນຳງານ ຄືເພິ່ນວ່າຢາກໄດ້ງານແບບງານເສີບ ແລ້ວກະງານເຊັກລົດ ຫຍັງກະຄືຈົດລົດ ຈົດເວລາແຂກເຂົ້າມານະ ຈົດປ້າຍລົດນະ ເວລາອອກໄປກະເອົາບິນມາ ເວລາເຂົ້າໄປກະເອົາບິນໃຫ້ເຂົາ ງ່າຍໆຈັ່ງຊັ້ນ. ແຕ່ວ່າເປັນຢູ່ເລື່ອງອັນນັ້ນ ເລື່ອງແບບວ່າທີ່ຢູ່ທີ່ພັກອາໄສເນາະ ເວົ້າເຖິງເລື່ອງທີ່ພັກອາໄສ ບາງທີກໍຖ້າວ່ານ້ອງສະດວກມາ ແບບມີລົດບໍ່? ມີບໍ່? ຖ້າວ່ານ້ອງມີລົດ ສົມມຸດວ່ານ້ອງມີລົດກໍທ່ຽວໄປກໍໄດ້ ຫຼືວ່າຢາກນອນຢູ່ໃນຮ້ານຫັ້ນເລີຍກໍໄດ້ເນາະ. ແຕ່ວ່າເງິນເດືອນກໍ ໂຕນີ້ບ່າວໂກເອງກໍເວົ້າບໍ່ໄດ້ເດີ ຕອນນີ້ເວົ້າບໍ່ໄດ້ວ່າເງິນເດືອນວ່າເດືອນເທົ່າໃດເພິ່ນຊິໃຫ້. ອັນນີ້ບ່າວໂກກໍຊິຖາມເລື່ອງງານ ກໍໃຫ້ນ້ອງໄປວ່າ ນ້ອງຊິເຮັດວຽກຕົວໃດ ຊິເສີບບໍ່ ຫຼືວ່າຊິຢູ່ນອກ ຫຼືວ່າຊິຢູ່ໃນ ເພາະວ່າມັນເປັນຮ້ານເຄື່ອງດື່ມ ຂາຍເຄື່ອງດື່ມ ແຕ່ວ່າຍາມແລງໆເຮົານີ້ແຫຼະ ຂາຍປະມານແຕ່ 5 ໂມງ ປະມານຫາ 11 ໂມງ 12 ໂມງນີ້ ສ່ຳນັ້ນແຫຼະ. ບັດຢູ່ພຸ້ນນ້ອງເຮັດວຽກແຕ່ຈັກໂມງຫາຈັກໂມງ? ເລີ່ມເຮັດວຽກແຕ່ 3 ໂມງແລງເຖິງ 8 ໂມງ. ແຕ່ 3 ໂມງແລງຫາ 2 ທຸ່ມເນາະ ເພາະວ່າທາງໄທກໍເອີ້ນ 2 ທຸ່ມ 8 ໂມງ. ເງິນເດືອນກໍລ້ານແປດ ບາງທີຢູ່ນີ້ກໍຫຼາຍກວ່າກໍມີ ຫຼຸດລົງກໍມີ ອັນນັ້ນເຮົາກໍບໍ່ຮູ້ ຄືຕາມ ຖ້າວ່າທາງພຸ້ນກໍຈະມີງານຫຼາຍຢູ່ດອກເນາະ ທາງວຽງພຸ້ນ ແຕ່ວ່າທາງນີ້ກໍມີຄືກັນ ເພາະວ່ານ້ອງເພິ່ນໃຫ້ບ່າວໂກຫາອາຫານໃຫ້ ມອງແບບວ່າເຮັດງານນະ ງ່າຍໆ. ດຽວເຮົາເຂົ້າໄປດ້ານໃນເລີຍເນາະ ຄວາມຮູ້ສຶກຂອງນ້ອງເດັ່ນ ຫຼືວ່ານ້ອງເດີມ ເພາະເປັນນ້ອງເດີມ ເປັນເອື້ອຍເຈົ້າເນາະ. ແມ່ນ. ເອື້ອຍແທ້ໆເລີຍເຈົ້າ. ແມ່ນ. ໂຕນີ້ເຮົາກໍຕາມຂໍ້ມູນເຮົາກໍບໍ່ຮູ້ປານໃດເດີ ພໍ່ແມ່ພີ່ນ້ອງ. ອັນນີ້ພໍ່ແມ່ຂອງນ້ອງ ພໍ່ແມ່ຂອງນ້ອງໄປ ເສຍແລ້ວ ເສຍເບິດສອງເລີຍ. ແມ່ນ. ໂຕເລື່ອງນີ້ເຮົາກໍເຄີຍຖາມມາກ່ອນເນາະ ຜູ້ໃດເປັນ FC ກໍຄື FC ຕັວຍົງກໍຄືຊິເຫັນເຮົາຖາມນ້ອງເດີນ ມື້ນີ້ມາຖາມນ້ອງຄືເກົ່າ. ແຕ່ກ່ອນນີ້ ພວກນ້ອງສອງຄົນນີ້ຢູ່ ແບບວ່າອາໄສຫັ້ນນະ ອາໄສຢູ່ນຳໃຜ? ອາໄສຢູ່ນຳແມ່. ຮະ? ອາໄສຢູ່ນຳແມ່. ແບບວ່າຫຼັງຈາກທີ່ວ່າແມ່ກັບພໍ່ເສຍແລ້ວນະ ພວກນ້ອງໄປຢູ່ໃສ? ຢູ່ນຳໃຜ? ຢູ່ເຮືອນເອື້ອຍ ເຮືອນອາ ເຮືອນພີ່ນ້ອງ? ເຮືອນເຮົາເອງ. ເຮືອນເຮົາເອງ. ແມ່ນ. ກັບຢູ່ນຳ ກັບນ້ອງສອງຄົນເລີຍ ກັບເອື້ອຍສອງຄົນເລີຍ. ແມ່ນ. ໄປ ດຽວເຮົາເຂົ້າດ້ານໃນກັນເລີຍເນາະ ເພາະວ່ານ້ອງເດີນກໍຢູ່ດ້ານໃນ ພໍ່ແມ່ພີ່ນ້ອງເອີຍ. ໄປເນາະ ໄປ ດຽວເອົາຕາກ້ອງນີ້ ມືດແລ້ວເດີ ພໍ່ແມ່ພີ່ນ້ອງ. ນີ້ກໍເປັນເຮືອນໝ່ອງທີ່ວ່າເຮືອນນ້ອງເດີນນ້ອງເດັ່ນເນາະ ພໍ່ແມ່ພີ່ນ້ອງນີ້. ໂອ້ໂຕ ຢູ່ເຮືອນ. ອໍ ໄປ ໂຕ ໄປ ມາເດີ. ຕອນນີ້ກໍເຮົາກັບບ່າວໂກ້ກໍມານຳກັນເລີຍພີ່ນ້ອງ. ອ້າວ ເຮັດຫຍັງຢູ່? ສະບາຍດີ ສະບາຍດີເນາະ. ໂດຍ ສະບາຍດີ. ອໍ ໂຕ ໄປ ກິນເຂົ້າບໍ່? ຂໍອະນຸຍາດຂຶ້ນ. ຂຶ້ນໄດ້ບໍ່? ຂຶ້ນໄດ້ ຂຶ້ນໄດ້ບໍ່? ໂອ້ໂຕ ໂດຍ. ໂອເຄ ບ່າວໂກ້ທັກທາຍກ້ອງກ່ອນ. ສະບາຍດີ ຊ່ອງບ່າວຕູນເນາະ. ໂດຍ ບ່າວໂກ້ມາ. ສະບາຍດີນ້ອງເດີນ ສະບາຍດີນະ. ສະບາຍດີ ສະບາຍດີນ້ອງເດັ່ນ. ຫຍັບເຂົ້າກັນນະ. ໂຕ ພໍດີຜູ້ອ້າຍມາຕອນກິນເຂົ້າເລີຍ. ມາຕອນກິນເຂົ້າເລີຍ. ໄດ້ຫຍັງກິນ? ໄດ້ຫຍັງກິນນີ້? ປາໂຕ ເປັນຕາແຊບເນາະ. ປາທູ. ປາທູພີ່ນ້ອງ ເຄີຍກິນບໍ່ປາທູນີ້? ນ້ອງເດັ່ນ ນ້ອງເດີນເນາະ. ເອີຍ ບໍ່ແມ່ນ ນ້ອງເດີມ ນ້ອງເດີມ ເຄີຍກິນບໍ່? ກໍໜ້າຈະເຄີຍແຫຼະ ເພາະວ່າໄອ້ຕິ່ງທອງກໍເຄີຍຊື້. ກຳລັງເຄີຍ. ກຳລັງເຄີຍນີ້ບໍ່? ໂຕຄົວ. ອໍ ໂຕເອື້ອແປ້ງງ່າຍໆ. ແປະ ນ້ອງເດັ່ນກໍຄືຊິເຄີຍແຫຼະເນາະ. ແມ່ນ ເພາະວ່ານ້ອງກໍເຄີຍຢູ່ໃນເມືອງ ເອີ້ນງ່າຍໆກໍໃນເມືອງແຫຼະ ທາງວຽງພຸ້ນນະ. ກິນເລີຍນ້ອງ ກິນເລີຍ. ໂດຍ ໂດຍ. ອ້າຍຕູນກັບອ້າຍ ແປັບໆໆ ບ່າວໂກ ບ່າວໂກ ບ່າວໂກ. ແປ້ງກ່ອນ. ນ້ອງກິນເລີຍເດີນ້ອງເດີ ບໍ່ເກງໃຈກັນກໍໄດ້. ກິນແມ່. ເປັນກັນເອງ. ກິນ ກິນ. ກິນ. ໂຕ ບໍ່ໃຫ້ມັນຍືດຍາວເນາະ ກະຊິ ມື້ນີ້ບ່າວໂກມາ ກະຊິມາເລື່ອງໜຶ່ງ ເລື່ອງທີ່ວ່າບ່າວຕຽງໃຫ້ບ່າວໂກຫາງານໃຫ້ນ້ອງເດັ່ນ. ບາດນີ້ຢາກຖາມນ້ອງເດີນເບິ່ງເນາະ ວ່ານ້ອງເດີນຊິວ່າຈັ່ງໃດ ຫຼືວ່າຊິໃຫ້ນ້ອງເດັ່ນໄປເຮັດວຽກຢູ່ວຽງພຸ້ນຄືນ ຫຼືວ່າຊິໃຫ້ເຮັດວຽກແຖວບ້ານເຮົາ. ເປັນຈັ່ງໃດນ້ອງ ນ້ອງເດີນ ວ່າຈັ່ງໃດ? ນ້ອງເດີມ. ເອີ ນ້ອງເດີມ. ສຸດໃຈຂອງນ້ອງເດັ່ນເນາະ ເພາະວ່າໃຫ້ລາວຕັດສິນໃຈເລືອກເອງ. ອໍ ໃຫ້ລາວຕັດສິນໃຈເອງ. ກໍຄືນ້ອງເພິ່ນເວົ້າວ່າ ເພິ່ນກໍຢາກເຮັດຢູ່ນີ້ ຢູ່ແຖວບ້ານເຮົານີ້ ເພາະວ່າມັນສະດວກສະບາຍແດ່ ເວລາເຈັບເປັນເນາະ ເລື່ອງເຈັບເປັນ ແລະ ອີກຢ່າງກໍພວກນ້ອງສອງຄົນກໍຢູ່ກັນ ມີແຕ່ສອງເອື້ອຍນ້ອງ ງ່າຍໆ ສອງເອື້ອຍນ້ອງຫັ້ນແຫຼະ. ບໍ່ຢາກເຫັນປານໃດ ຈັບສະປອດໄລ້ຫັ້ນເບິ່ງ. ບໍ່ແຈ້ງບໍ່? ແມ່ນ ບໍ່ຢາກແຈ້ງປານໃດ. ໂອ້ ມັນກໍຢາກມືດແລ້ວເດ້ນີ້. ເອີ ສະປອດໄລ້ ຂອງເຮົາໄດ້ຢູ່ເດ້. ຂໍອະນຸຍາດເປີດ ໂອ້ ສະປອດໄລ້ບ່າວຕຽງໃຫ້ບໍ່? ແມ່ນບໍ່? ເພາະວ່າບໍ່ເຫັນໜ້ານ້ອງເດັ່ນກັບນ້ອງເດີມ ພີ່ນ້ອງເອີຍ. ໂອ້ ໂຕ ຂັດຈັງຫວະໜ້ອຍໜຶ່ງ. ບໍ່ເປັນຫຍັງ ບໍ່ເປັນຫຍັງ. ວ້າວ ເອີ ບາດນີ້ລະ ແຈ້ງປາງລາງ. ໂອ້ ແຈ້ງ ບາດນີ້ເຫັນຄັກ ບາດນີ້ພີ່ນ້ອງເອີຍ. ນີ້ ນີ້ເນາະ ພໍ່ແມ່ພີ່ນ້ອງຜູ້ໃດເບິ່ງຄລິບເກົ່າກະຊິຮູ້ເລື່ອງລາວ ຜູ້ໃດເບິ່ງຄລິບໃໝ່ກະ ບ່າວໂກຊິແນະນຳເນາະ. ຜູ້ນີ້ເປັນນ້ອງເດີມເນາະ ແມ່ນບໍ່? ນ້ອງເດີມ. ຜູ້ນີ້ເປັນນ້ອງເດັ່ນ. ທັງສອງຄົນ ພໍ່ແມ່ເສຍຊີວິດແຕ່ຍັງນ້ອຍໆພຸ້ນແຫຼະ ເປັນລູກກຳພ້າກຳພອຍ ຢູ່ກັນສອງຄົນ ໄດ້ກິນເຂົ້າກິນນ້ຳ ກໍຄືທີ່ເຫັນຕອນນີ້ເລີຍ. ປາໂທ້ ເພາະວ່າບາງຄົນກໍເວົ້າວ່າເຮົານີ້ມາຖ່າຍຫຍັງສອງຜົວເມຍ ທີ່ແທ້ຈິງແລ້ວມັນບໍ່ແມ່ນເດີເນາະ ແມ່ນບໍ່? ອ້າຍນ້ອງ ອ້າຍນ້ອງກັນ ເອື້ອຍນ້ອງ ງ່າຍໆ ເອື້ອຍນ້ອງ ເປັນເອື້ອຍນ້ອງກັນ. ອໍ ໂຕ ນີ້ແຫຼະ ເອື້ອຍນ້ອງສອງຄົນ ກຳພ້າກຳພອຍ ກິນເຂົ້າ. ອໍ ໂຕ ຕອນແລງກໍໄດ້ອາຫານປາທູ ອາຫານທະເລພຸ້ນເດ້ ຖ້າວ່າທາງອັນນັ້ນເດ້ ເຂົາວ່າເດ້ ແລ້ວກໍເຂົ້າເຈົ້າ. ເນາະ ພໍ່ແມ່ພີ່ນ້ອງເອີຍ ນ້ອງເດີນກັບນ້ອງເດັ່ນ ສອງເອື້ອຍນ້ອງ ເປັນລູກກຳພ້າກຳພອຍ ຂາດພໍ່ຂາດແມ່ໄປໝົດເລີຍ ແບບວ່າງ່າຍໆ ກໍຄືທີ່ດິນນີ້ນະ ທີ່ດິນທີ່ຢູ່ກໍບໍ່ມີເນາະ ງ່າຍໆ ມີຜູ້ໃຫຍ່ໃຈບຸນເພິ່ນ ທັງບ່າວຕຽງທອງເພິ່ນມາຊ່ວຍເຫຼືອ. ບັດນີ້ນ້ອງເດີມເດ້ ນ້ອງເດີມເດ້ ເອີ້ນບ່າວຕຽງທອງແນວໃດ? ອ້າຍຮັກ. ເອີ້ນວ່າອ້າຍຮັກບໍ? ແມ່ນ. ອໍ ມື້ທຳອິດທີ່ວ່ານ້ອງເຫັນບ່າວຕຽງທອງ ນ້ອງໄຫ້ບໍ່ ເວລາບ່າວຕຽງທອງເວົ້າ ຫຼືວ່າບໍ່ໄດ້ໄຫ້? ຕອນທຳອິດໄຫ້ບໍ່? ຄວາມແບບດີໃຈ ມີຄົນມາຖາມເລື່ອງທີ່ແບບເກັບເອົາໄວ້ໃນໃຈ ແບບລະບາຍອອກ. ໂດຍ ໂດຍ. ບັດນ້ອງເດັ່ນເດ້ ບໍ່ໄດ້ໄຫ້ບໍ່? ໂອ້ ລູກຜູ້ຊາຍ ດີໃຈ ດີໃຈ. ອໍ ຕອນບ່າວຕຽງທອງມາຄັ້ງແລກຫັ້ນ ນ້ອງເດັ່ນນີ້ຍັງຢູ່ວຽງບໍ່ ຫຼືວ່າຢູ່ນີ້ແຫຼະ? ຍັງຢູ່ວຽງ. ຍັງຢູ່ວຽງ. ແມ່ນ. ອໍ ມັນສະແດງວ່າມີຮີດເນາະ ແລ້ວກໍເອີ້ນລາວມາເນາະ. ແມ່ນ. ງ່າຍໆເນາະ. ໂອ້ ໂຕ ພໍ່ແມ່ພີ່ນ້ອງ ກະຄລິບນີ້ກະບໍ່ມີຫຍັງມາກມາຍເນາະ ກະມາຖາມໄຖ່ເລື່ອງງານໃຫ້ນ້ອງເດັ່ນເພິ່ນ ວ່າເພິ່ນຊິມັກບໍ່ຫາງານ ຫຼືວ່າມັກບໍ່ທີ່ບ່າວໂກຫາງານໃຫ້ເພິ່ນ ກະຊິແນະນຳອີກຕື່ມເນາະ ທາງເພິ່ນ ແລ້ວກະຊິແຈ້ງເພິ່ນອີກຕື່ມວ່າເພິ່ນຊິໄປບໍ່ ຫຼືວ່າເພິ່ນຊິກັບໄປວຽງຄືນ. ທັກທາຍທ້າຍນີ້ກໍບໍ່ມີຫຍັງຫຼາຍເນາະ ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປ ແລ້ວກໍມາເບິ່ງມາຢ້ຽມຢາມນ້ອງທັງສອງຄົນ ກຳພ້າກຳພອຍ. ໂຕ ຄລິບນີ້ກໍຊິຈົບໄວ້ພຽງເທົ່ານີ້ເດີພໍ່ແມ່ພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ. ເອົາ ສະບາຍດີເດີ. ສະບາຍດີ. ແລ້ວເຈີກັນ EP ໜ້າ ພໍ່ແມ່ພີ່ນ້ອງເອີຍ. ອໍ.